ປາຕິຫານທີ່ຍັງມາບໍ່ເຖິງ. ເຈົ້າເຄີຍເຫັນນ້ຳຕາຂອງຄວາມຫວັງບໍ່? ຜູ້ຍິງຄົນນີ້ນັ້ນ ລາວຍັງຮ້ອງໄຫ້ຢູ່ຄືເກົ່າ, ແມ້ວ່າເວລາຈະຜ່ານມາດົນນານຫຼາຍມື້ຫຼາຍວັນເປັນເດືອນກໍຕາມ, ລາວນັ້ນຍັງມີຄວາມຫວັງ, ລາວຍັງລໍສາມີຂອງລາວ, ຜູ້ທີ່ລາວຮັກ, ລາວແພງທີ່ສຸດໃນຊີວິດ, ຜູ້ທີ່ລາວນັ້ນເຄີຍຄິດວ່າຈະຢູ່ກັນໄປຈົນຊົ່ວລົມຫາຍໃຈນີ້ຈະເບິດໄປເນາະ. ແຕ່ມື້ນີ້ນັ້ນລາວຕ້ອງຈາກກັນໄປແລ້ວເນາະ, ເພາະວ່າສາມີຂອງລາວນັ້ນໄດ້ໄປຕິດຢູ່ທີ່ຖ້ຳພະເຈົ້າ, ຖ້ຳລ່ອງແຈ້ງ ແຂວງໄຊສົມບູນເນາະ, ບໍ່ສາມາດຊ່ອຍໄດ້ເນາະ. ຕອນນີ້ກະຜ່ານມາດົນນານແລ້ວເນາະ, ຍັງບໍ່ຮູ້ວ່າຊະຕາກຳນັ້ນເປັນຈັ່ງໃດເນາະ. ທຳໄດ້ພຽງການທຳບຸນກຸສົນໄປໃຫ້ແບບນີ້ເນາະ, ເປັນການທຳພິທີຂອງທາງບ້ານເພິ່ນເນາະ. ຂ້ອຍກໍບໍ່ຮູ້ວ່າມັນຄືປະເພນີອີ່ຫຍັງເນາະ, ເພາະວ່າຂ້ອຍກໍບໍ່ໄດ້ຮູ້ເລື່ອງປະເພນີຂະໜາດນັ້ນເນາະ. ແຕ່ຖ້າຕາມທີ່ເຮົາຄິດເບິ່ງນັ້ນ ໜ້າຈະເປັນການຕັດເນາະ, ກໍຄືຕັດຜົວຕັດເມຍເນາະ, ຜູ້ທີ່ຢູ່ກັບຜູ້ທີ່ຍັງເນາະ, ຕາມຂ້ອຍຄິດເບິ່ງໃດ໋. ຄັນບໍ່ແມ່ນກໍຕ້ອງຂໍໂທດຂໍອະໄພນຳເດີ, ເພາະວ່າຖ້າຕາມທີ່ຂ້ອຍຄິດເບິ່ງກໍໜ້າຈະປະມານນັ້ນເນາະ, ຖ້າບໍ່ແມ່ນກໍຕ້ອງຂໍໂທດ, ຕ້ອງເວົ້າແບບນີ້ກ່ອນເນາະ. ແລ້ວກໍຖ້າເຫັນຜູ້ໃດທີ່ວ່າໄປໂພສວ່າຄົບສອງຄົນແລ້ວນະ, ຊຸມເຈົ້າຢ່າຟ້າວເຊື່ອເດີ, ຊຸມເຈົ້າເດີ, ໃຫ້ເບິ່ງຄັກໆເດີ. ຊຸມເຈົ້າເຫັນແລ້ວກໍຮູ້ສຶກແນວໃດຊຸມເຈົ້າ? ຜູ້ຍິງຄົນນີ້ນັ້ນເປັນຄົນທີ່ໜ້າສົງສານສຸດໆເນາະ, ຢູ່ກັບລູກນ້ອຍ 2-3 ເດືອນເນາະ, ແລ້ວກໍລູກຜູ້ໜຶ່ງເນາະ. ພໍ່ຂອງຜູ້ຊາຍ ຫຼືວ່າພໍ່ຂອງຜົວລາວນັ້ນ ກະເຖົ້າຈົນຫຼັງຄ່ອມ, ຍ່າງຂຶ້ນພູເຂົາເພື່ອທີ່ຈະໄປເບິ່ງວ່າມື້ໃດນໍລູກຂອງລາວນັ້ນຈະອອກມາໄດ້, ມື້ໃດນໍຈະໄດ້ເຫັນລູກຂອງລາວ, ຜູ້ທີ່ລາວນັ້ນໃຝ່ຝັນ ແລະກໍເຝົ້າລໍຄອຍວ່າຈະໄດ້ເຫັນອີກຄັ້ງໜຶ່ງ. ບໍ່ຮູ້ວ່າມື້ທີ່ລາວໄປເອົາຄຳນັ້ນ, ລາວນັ້ນໄດ້ບອກກັນຫຼືບໍ່ວ່າຊິໄປເອົາຄຳ, ເຂົາຈະໄດ້ເຫັນໜ້າກັນມື້ສຸດທ້າຍນັ້ນເປັນຈັ່ງໃດເນາະ. ເຮົານັ້ນ ຖ້າຫາກວ່າມື້ທີ່ລາວຂຶ້ນໄປເອົາຄຳນັ້ນ ບໍ່ໄດ້ບອກກັນ, ບໍ່ໄດ້ເຫັນກັນ, ຄວາມເຈັບຄັ້ງນີ້ແຮ່ງໜັກເຂົ້າໄປໃນເນາະ ຊຸມເຈົ້າ. ປະມານນີ້ເດີຊຸມເຈົ້າເດີ.